ສະບາຍດີ FC ທຸກທ່ານ ແລະ ພີ່ນ້ອງທັງຫຼາຍ. ມື້ນີ້ກໍເປັນວັນສຳຄັນໜຶ່ງ ເຮົາຈະພາພີ່ນ້ອງໄປເບິ່ງງານມະຫະກຳກິລາຂອງ ມຊ ເມືອງນາກາຍ. ມຊ ເມືອງນາກາຍ ເພິ່ນກໍໄດ້ຈັດການແຂ່ງຂັນສິລະປະລະຫວ່າງຫ້ອງຕໍ່ຫ້ອງຂອງ ມຊ ເມືອງນາກາຍເນາະ. ຖືວ່າມື້ນີ້ກໍເປັນມື້ທີ່ສຳຄັນຂອງ ມຊ ເມືອງນາກາຍ ວ່າບັນຍາກາດຕອນນີ້ກໍຖືວ່າລົມໜາວພັດວີດໆເນາະ ເພາະວ່າບັນຍາກາດເມືອງນາກາຍຊ່ວງນີ້ກໍຖືວ່າໜາວເດີພີ່ນ້ອງເດີ. ນອກຈາກແຂ່ງຂັນສິລະປະແລ້ວ ຫ້ອງຕໍ່ຫ້ອງແລ້ວ ຍັງມີການແຂ່ງຂັນເຕະບານ ແຂ່ງຂັນເຕະກະຕໍ້ເນາະ ລະຫວ່າງຫ້ອງຕໍ່ຫ້ອງ. ນອກຈາກນັ້ນຍັງມີສ້າງກິດຈະກຳຕີບູນເນາະ ຖືວ່ານີ້ກໍແຂ່ງຂັນ ຖືວ່າເປີດມິດຕະພາບທົ່ວເມືອງ. ນອກຈາກນັ້ນກໍຖືວ່າລືມບໍ່ໄດ້ກໍຄືຜູ້ສະໜັບສະໜູນເນາະ ຄືບໍລິສັດເບຍລາວ ເພິ່ນສະໜັບສະໜູນເປັນຜະລິດຕະພັນເຄື່ອງດື່ມ ມີນ້ຳດື່ມ ນ້ຳຫວານ ສະຕິງ ເພື່ອໃຫ້ສະໜັບສະໜູນນ້ອງນ້ອຍນັກຮຽນ ມຊ ນາກາຍ. ແລ້ວເຮົາຈະພາພີ່ນ້ອງໄປເບິ່ງນຳກັນວ່າມີສິລະປະປະເພດໃດແດ່ ເພິ່ນສົ່ງເຂົ້າມາປະກວດໃນຄັ້ງນີ້. ເຮົາຈະພາພີ່ນ້ອງໄປເບິ່ງ ໄປຮັບຊົມຮັບຟັງນຳກັນວ່າມັນຈະມ່ວນສະໜຸກສ່ຳໃດ ມັນເປັນແບບໃດເນາະ. ເຮົາຈະພາພີ່ນ້ອງໄປເບິ່ງນຳກັນເລີຍ. ກອງກຳລັງທີສອງໄດ້ແກ່ຫ້ອງ 72 ຫ້ອງ 72 ກໍມີຈຳນວນນັກຮຽນທັງໝົດ 31 ສະຫາຍ ແລະ ມີແມ່ຍິງຢູ່ 18 ນ້ອງ ນຳພາໂດຍອາຈານຄຳຕາ ລາວອັນດາ ເປັນຜູ້ຈຳຫ້ອງຊັ້ນ ມ.72 ວ່າ ມ.7 ນີ້ກໍເປັນກອງກຳລັງທີ່ສຳຄັນນະ ເພາະວ່າ ມ.7 ນີ້ຖືວ່າໄດ້ຮັບເຂົ້າເປັນສະມາຊິກຊາວໜຸ່ມ ຖືວ່າເກືອບ 100% ຊັ້ນ ມ.7 ເນາະ. ແລະ ກອງກຳລັງທີສາມ ມັນໄດ້ແກ່ຫ້ອງ 61 ນະ ຫ້ອງ 61 ມີຈຳນວນນັກຮຽນທັງໝົດ 26 ນ້ອງ ຍິງມີ 17 ນ້ອງ ນຳພາໂດຍອາຈານ ຂວັນທະວີ ສີສຸລາດ ເປັນຜູ້ຈຳຫ້ອງ ເປັນຜູ້ຊີ້ນຳນຳພາກ່ຽວກັບວຽກງານຕ່າງໆພາຍໃນຫ້ອງນະ. ແລະ ກອງກຳລັງອັນທີສີ່ໄດ້ແກ່ຫ້ອງ 62 ຫ້ອງ 62 ມີນັກຮຽນທັງໝົດ 26 ນ້ອງ ຍິງ 17 ນ້ອງ ຖືວ່າຫ້ອງ 62 ນີ້ມາແຮງ ປີນີ້ເພິ່ນໄດ້ເຂົ້າຊິງທັງໝົດ ທັງຍິງທັງຊາຍເນາະ ຊິງທີໜຶ່ງ ນຳພາໂດຍອາຈານໄພລິນ ສີລັດຕະນະກຸນ ຊີ້ນຳນຳພາກ່ຽວກັບວຽກງານຕ່າງໆພາຍໃນຫ້ອງ. ກອງກຳລັງອັນທີຫ້າໄດ້ແກ່ຫ້ອງ 51 ມີຈຳນວນທັງໝົດ 34 ນ້ອງ ຍິງ 14 ນ້ອງ ໃນການນຳພາໂດຍອາຈານ ສຸກາຈານ ເພັດ ເປັນຜູ້ຈຳຫ້ອງນະ. 20 ນ້ອງ ຍິງເກົ້ານ້ອງ ນຳພາໂດຍຄູຫ້ອງອາຈານສຸກອນ ທິນະວົງ ແລະ ກອງກຳລັງອັນທີເກົ້າ ໄດ້ແກ່ກອງກຳລັງນັກຮຽນຫ້ອງ ມ.2 ຫ້ອງ ມ.2 ນີ້ມີນັກຮຽນທັງໝົດ 29 ຄົນ ຍິງ 16 ຄົນ ນຳພາໂດຍອາຈານວິລະວັນ ວາດສະໝຸກ ເປັນຜູ້ນຳຫ້ອງ ຊີ້ນຳວຽກງານຕ່າງໆ ທາງດ້ານໄມ່ໄດ້ມີ ໄດ້ໄປແຂ່ງຂັນກິລາຢູ່ພາຍໃນໜອງບົວຂາວນີ້ ຂະບວນສຸດທ້າຍໄດ້ແກ່ຫ້ອງ ມ.1 ຫ້ອງ ມ.1 ມີນັກຮຽນທັງໝົດ 43 ນ້ອງ ຍິງ 27 ນ້ອງ ເປັນຄູປະຈຳຫ້ອງໂດຍອາຈານວໍລະພັນ ກັບອາຈານຫວານຕາ ອັນນີ້ພິເສດ ມີສອງຄູປະຈຳຫ້ອງ ປະຈຳນວນນັກຮຽນເອົາຫຼາຍແດ່. ກະພິເສດອີກໜຶ່ງນະ ວ່າຄູອາຈານໂຮງຮຽນເຮົາມີທັງໝົດ 18 ສະຫາຍເນາະ ໃນນັ້ນຍິງ 15 ສະຫາຍ ຄູອາຈານປະຈຳຫ້ອງຫົວໃຈ. ພາລະສຶກສາ ແລະ ກະສິລະປະສຶກສາ ວ່າໄດ້ມາຮອບ ຖືວ່າທຸກປີເຮົາກໍໄດ້ຈັດການແຂ່ງຂັນກິລາຫ້ອງຕໍ່ຫ້ອງ ແລະ ກະຟ້ອນຫ້ອງຕໍ່ຫ້ອງເນາະ ຖືວ່າປະຈຳປີຕ້ອງໄດ້ຈັດເນາະ. ສະນັ້ນຖືວ່າບັນທຸກຄົບຮອບ ຖືວ່າໄດ້ກຳນົດເອົາມື້ນີ້ ແລະ ເປັນມື້ຊິງເນາະ ຂອງການເປີດກິລາຢ່າງເປັນການຂອງໂຮງຮຽນເຮົານັ້ນ. ກ່ອນອື່ນກໍຮຽນທາງທ່ານຄຳຫວາງ ກິລະວັນເນາະ ກຳມະການພັກເມືອງ ຮອງຄະນະປະທານກຳມະການພັກເມືອງ ຊີ້ນຳວຽກງານວັດທະນະທຳສັງຄົມ ກໍເປັນກຽດທຸກຄົນ ຊົມເຊີຍ. ຮຽນສະເໜີທາງທ່ານຄຳໄພ ວາດສະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ຜູ້ຊີ້ນຳວຽກງານກິລາສິລະປະ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີທ່ານແກ້ວຂຽວ ອິນທະວົງ ຮອງອຳນວຍການໂຮງຮຽນ ມສ ນາກາຍ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ອາຈານແກ້ວຂຽວ ອິນທະວົງ ຮອງຫົວໜ້າຫ້ອງການ ຮອງໂຮງຮຽນ ມສ ນາກາຍ ມີຄຳເຫັນເນາະ ຫຼືວ່າລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດການແຂ່ງຂັນກິລາຂອງໂຮງຮຽນ ມສ ນາກາຍ ໃນໄລຍະໜຶ່ງ ສອງອາທິດຜ່ານມາ ຂໍຮຽນເຊີນ. ຫຼັງຈາກຈົບການນັກຮຽນອອກຈາກເດີ່ນສວນສະໜາມແລ້ວ ໄດ້ສົ່ງບົດຟ້ອນແຂ່ງຂັນຫ້ອງຕໍ່ຫ້ອງ. ສຳລັບຟ້ອນແຕ່ລະຫ້ອງທີ່ອອກຈາກເດີ່ນໄປແລ້ວ ກຽມພ້ອມເລີຍເດີ. ຊອກຜິດ.